2566 ຕິດຕາມມາດ້ວຍປ້າຍຕາມລັກສະນະການສຶກສາ, ລັກສະນະຊາດ, ລັກສະນະວິທະຍາສາດ ແລະ ທັນສະໄໝ, ລັກສະນະມະຫາຊົນ, ຈັບປ້າຍໂດຍ ນາງ ນາງ ມາ ແລະ ນາງ ພະນິພອນ. ຕິດຕາມມາດ້ວຍປ້າຍຫ້າຫຼັກມູນຂອງການສຶກສາ, ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພະລະສຶກສາ ແລະ ສິລະປະສຶກສາ. ຈັບປ້າຍໂດຍ ນາງ ໂບລິຕາ ແລະ ນາງ ໂບລິງ. ຕິດຕາມມາດ້ວຍປ້າຍສາມຂໍ້ແຂ່ງຂັນການສຶກສາ, ສອນດີຮຽນເກັ່ງ, ຕ້ານປາກົດການຫຍໍ້ທໍ້, ສ້າງສະພາບແວດລ້ອມທີ່ດີໃນສະຖານສຶກສາ. ຈັບປ້າຍໂດຍ ນາງ ປີໃໝ່ ແລະ ນາງ ບຸນທອງ. ຂະບວນເຍົາວະຊົນ, ເຂັ້ມແຂງເຍົາວະຊົນ ເພື່ອພາລະກິດຂອງຊາດ, ເຍົາວະຊົນກຽມພ້ອມ. ຈັບປ້າຍໂດຍ ນາງ ອາລະວັນ ແລະ ນາງ ສຸພັດສາ. ຕິດຕາມມາດ້ວຍຂະບວນພະລະສຶກສາ, ຄຳຂວັນພະລະສຶກສາ, ພັດທະນາຮ່າງກາຍ, ຈິດໃຈ, ອາລົມ, ສັງຄົມ, ເສຍເຫື່ອໃຫ້ກິລາ, ດີໃຫ້ຢາເສບຕິດ. ຈັບປ້າຍຄຳຂວັນໂດຍ ນາງ ປານີ ແລະ ນາງ ພິງກີ້. ຕິດຕາມມາດ້ວຍຂະບວນອະນຸບານເຊໂນ, ມີຈຳນວນນັກຮຽນທັງໝົດ 120 ຄົນ, ຍິງ 61 ຄົນ. ຈັບປ້າຍຊື່ໂຮງຮຽນໂດຍ ນາງ ສຸດາລັດ. ຄຳຂວັນໂຮງຮຽນແມ່ນ ການຮຽນດີ, ວິຊາການເດັ່ນ, ເນັ້ນລະບຽບວິໄນ, ມີນ້ຳໃຈນັກກິລາ, ຮັກສາສິ່ງແວດລ້ອມ, ກຽມພ້ອມຄຸນນະທຳ. ຈັບປ້າຍຄຳຂວັນໂດຍ ທ້າວ ສີທະນົນ ແລະ ນາງ ນ້ຳຝົນ. ຕິດຕາມມາດ້ວຍໂຮງຮຽນອະນຸບານທະວີສັກ, ມີຈຳນວນນັກຮຽນທັງໝົດ 160 ຄົນ, ຍິງ 78 ຄົນ. ຈັບປ້າຍໂດຍ ນາງ ປານີ ສີເກີດ ແລະ ນາງ ນິໂຄ. ທະວີສັກ. ຄຳຂວັນຂອງໂຮງຮຽນແມ່ນ ເດັກດີມີຄວາມສຸກ, ພໍ່ແມ່ອຸ່ນໃຈ, ສ້າງສັງຄົມໃສ, ໃຝ່ຮຽນຮູ້ສຸປັນຍາ. ຕິດຕາມມາດ້ວຍໂຮງຮຽນປະຖົມຫ້ວຍຫົງແຫງ, ມີຈຳນວນນັກຮຽນທັງໝົດ 37 ຄົນ, ຍິງ 18 ຄົນ. ຈັບປ້າຍຊື່ໂຮງຮຽນໂດຍ ໂຄ້ງລູກໂຄ້ງ ສາຍປະເສີດ. ນັກຮຽນດີ, ນັກຮຽນເກັ່ງ, ເລັ່ງໃສ່ການສຶກສາ, ພັດທະນາສິ່ງແວດລ້ອມ, ພັດທະນາການຮັກສາຄວາມສະອາດ. ຕິດຕາມມາດ້ວຍໂຮງຮຽນປະຖົມຫວຽດນາມ, ມີຈຳນວນນັກຮຽນທັງໝົດ 97 ຄົນ, ຍິງ 48 ຄົນ. ຈັບປ້າຍໂຮງຮຽນໂດຍ ນາງ ສຸລາດາ. ຄຳຂວັນຂອງໂຮງຮຽນແມ່ນ ນັກຮຽນດີ, ມີວິໄນ, ໃສ່ໃຈທຳມະຊາດ, ດ້ານເອົານັກຮຽນເກັ່ງ, ເລັ່ງໃສ່ການພັດທະນາເດັກ. ເຈົ້າ. ຕອບ. ທຸກຄົນຫັນໜ້າສູ່ທາງຫຼັກທຸງ. ທັງໝົດກົມ ເຄົາລົບທຸງ. ພັກ. ໜຶ່ງ ສອງ ສາມ. ໂອ້ ຫຼາຍໂຮງຮຽນຢູ່ເດ້ພີ່ນ້ອງ. ບໍ່ແມ່ນ ມາຈາກ ແມ່ນຫວາ. ເຈົ້າ ສະບາຍດີ. ຂ້າພະເຈົ້າ ນາງ ຈັນທະຈອນ ລາຊາຈັນ ຮັບໜ້າທີ່ຈັດຕັ້ງພິທີ ຂໍອະນຸຍາດນຳພາທ່ານເຂົ້າສູ່ພິທີ. ຮຽນທ່ານປະທານ, ຮຽນບັນດາທ່ານອຳນາດການປົກຄອງ, ສະມາຄົມພໍ່ແມ່ນັກຮຽນ, ຕາງໜ້າອົງການຈັດຕັ້ງ, ພະນັກງານບຳນານ ຕະຫຼອດຮອດພໍ່ແມ່ນັກຮຽນ. ຮຽນບັນດາທ່ານຄະນະພັກ, ຄະນະອຳນວຍການໂຮງຮຽນ, ບັນດາແຂກທຸກພາກສ່ວນທີ່ເຄົາລົບ ແລະ ນັບຖື. ນັບຖືຮັກແພງບັນດາພະນັກງານ, ຄູອາຈານ ແລະ ນ້ອງນັກຮຽນທັງໝົດທີ່ມາຮ່ວມພິທີອັນມີກຽດ ນະ ແຫ່ງນີ້. ການສຶກສາແມ່ນຂະບວນວິວັດແຫ່ງການຮຽນຮູ້, ການຮຽນການສອນທາງດ້ານວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ການຄົ້ນຄວ້າທິດສະດີການເມືອງ ເພື່ອສ້າງໃຫ້ຄົນມີການຂະຫຍາຍຕົວຢ່າງຮອບດ້ານ, ສ້າງຄົນໃຫ້ມີຄຸນສົມບັດ, ສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີວິຊາຊີບ, ມີສຸຂະພາບພະລານາໄມທີ່ສົມບູນ, ມີຄວາມສີວິໄລທາງດ້ານຈິດໃຈ, ມີລະບຽບວິໄນ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ. ພາສາ ແລະ ສິລະປະສຶກສາ ເພື່ອເຮັດໃຫ້ນັກຮຽນຫ່າງໄກຈາກສິ່ງເສບຕິດທັງຫຼາຍທັງປວງ ແລະ ເພື່ອສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງຊາດທີ່ໝູນວຽນມາບັນຈົບຄົບຮອບໃນມໍ່ໆນີ້. ເປັນກຽດເຂົ້າຮ່ວມພິທີໃນຄັ້ງນີ້ ຂໍຮຽນສະເໜີ ທ່ານ ກິນດາວົງ ອຸ່ນມະນີ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານເຊໂນ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີທ່ານ ສີສະຫວັນ ວົງສາ ຮອງຫົວໜ້າຫ້ອງການສຶກສາ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີທ່ານ ສຸວັນ ໜໍ່ສະພັງທອງ ຮອງ ຜອ ໂຮງຮຽນ ມ.ຕົ້ນ ເຊໂນ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີທ່ານອຳນາດປົກຄອງບ້ານ, ເຖົ້າແກ່ແນວໂຮມທັງສາມບ້ານ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີທ່ານຜູ້ປົກຄອງນັກຮຽນ, ຄູອາຈານ ແລະ ນ້ອງໆນັກຮຽນ ກໍໃຫ້ກຽດເຂົ້າຮ່ວມ. ນີ້ໆ ສົ່ງເພິ່ນເລີຍ. ຄູອາຈານ ແລະກະນ້ອງນັກຮຽນຈາກທຸກໆໂຮງຮຽນ. ຂ້າພະເຈົ້າຂໍອະນຸຍາດອ່ານຜ່ານບົດລາຍງານການກະກຽມການເປີດພິທີການແຂ່ງຂັນພະລະ ແລະ ສິລະປະຂອງກຸງໄຊສົມບູນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ບົດລາຍງານການເປີດພິທີການແຂ່ງຂັນພະລະ ແລະ ສິລະປະຂອງກຸງໄຊສົມບູນ. ອີງຕາມທິດຊີ້ນຳຂອງຫ້ອງການສຶກສາທິການ ແລະ ກິລາ ກ່ຽວກັບການເຄື່ອນໄຫວວຽກງານພະລະ ແລະ ສິລະປະ. ອີງຕາມ